ອບທີສາມ ວັນຈັນທີ 1 ເດືອນ 12 2025. ໄດ້ໄພ້ໜຶ່ງໄມ້ເທົາເນາະ ນະ ແປດຖ້ວຍ ການເດີນທາງ ເດີນທາງໄປໃສເດ? ການເດີນທາງ ກ່ຽວຂ້ອງກັບການເດີນທາງ, ການຖອຍໜີ, ການອອກຈາກບັນຫາ ຫຼື ອອກຈາກຄວາມສຳພັນທີ່ມັນບໍ່ໄຫວບໍ ເລື່ອງຄວາມຮັກ, ການປ່ຽນແປງ. ອາດຈະໝາຍເຖິງການປ່ຽນແປງເນາະ, ການອອກຈາກເລື່ອງເກົ່າໆ, ຈຸດເກົ່າໆ, ຊີວິດແບບເກົ່າໆ, ການເລີ່ມຕົ້ນໃໝ່. ອອກໄປແລ້ວຈະດີຂຶ້ນ, ດີໃນທາງດ້ານຄວາມຮັກພ້ອມ, ຄວາມຮັກທີ່ສົມຫວັງປາດຖະໜາ, ຄວາມໝັ້ນຄົງ ຫຼື ກ່ຽວຂ້ອງກັບຄວາມໝັ້ນຄົງ, ການສະເຫຼີມສະຫຼອງ. ນະ ແປດໄມ້ເທົາອີກແລ້ວ. ແມ່ນຫຍັງວະ ຄືໄດ້ແປດໄມ້ເທົາອີກແລ້ວວະ? ວຽກໜັກ ວຽກໃຫຍ່ ວຽກຫຼາຍ ມັນຈະເຂົ້າມາຫາບໍ່ວະ? ເອີ ຄັນຖ້າເຂົ້າມາແລ້ວໄດ້ເງິນພ້ອມ ໂອເຄເດ້ເນາະ, ໄດ້ຮັບການຊ່ວຍເຫຼືອຈາກບຸກຄົນທີສາມ. ມີໂອກາດດີໆທີ່ຈະເຂົ້າມາຫາ ຫຼື ຄວາມໜ້າເບື່ອໜ່າຍ ການຍອມຮັບ ລະວັງ ລະວັງໝົດໂຕ ລະວັງຖືກຢືມເງິນ ບັນຫາຄວາມຝືດເຄືອງ ການເງິນ ຄວາມທຸກຍາກ ຄວາມລຳບາກ. ສິ່ງທີ່ລະວັງຄົນຢືມເງິນເນາະ, ຊີວິດມີຄວາມໂດດເດັ່ນ, ຄວາມອິດສາລິດສະຫຍາເດ້, ລະວັງຄວາມໂດດເດັ່ນຈະເປັນໄພເດ້, ເຂົາຈະມາຢືມເງິນເດ້. The Moon, The Sun. ຄວາມຮັກມີສອງທາງເລືອກ ຫຼື ການຕັດສິນໃຈຫຍັງບາງຢ່າງ, ຄວາມປາດຖະໜາ. ດຽວສິ່ງທີ່ເຮົາຢາກຮູ້ມັນຈະເປີດເຜີຍໃຫ້ໄດ້ຮັບຮູ້. ອໍ ໃນກ່ຽວຂ້ອງກັບເລື່ອງຄວາມຮັກເນາະ. ຄວາມຮັກເກົ່າ ຫຼື ຄວາມຮັກທີ່ຈະເຂົ້າມາ ມັນອາດຈະເປັນຮັກສາມເສົ້າ. ຄວາມອິດສາລິດສະຫຍາ. ການປ່ຽນແປງ.